ວິທີການຄົ້ນຫາເບີ ແລະ ສັ່ງຊື້ເບີແບບຕາມຕົວເລກ, ຕາມຕຳແໜ່ງ ແລະ ຕາມຕົວເລກທີ່ມັກ ແລະ ຕົວເລກທີ່ບໍ່ມັກ ຜ່ານເວັບໄຊຕະຫຼາດຊິມ.com. ສຳລັບວິທີການຄົ້ນຫາ, ກ່ອນອື່ນໝົດແມ່ນເປີດບຣາວເຊີໃດຂຶ້ນມາກໍໄດ້, ແລ້ວຫຼັງຈາກນັ້ນໃຫ້ຄົ້ນຫາຜ່ານເວັບໄຊຕະຫຼາດຊິມ.com ກໍຈະຂຶ້ນໜ້າຕາເວັບໄຊຂອງເພິ່ນຂຶ້ນມາແບບນີ້. ສຳລັບການຄົ້ນຫາແມ່ນສາມາດຄົ້ນຫາເບີຕາມໃຈໄດ້ເລີຍ ຫຼື ສາມາດກຳນົດເບີໄດ້ຕາມໃຈເລີຍ. ສຳລັບວິທີການຄົ້ນຫາແມ່ນສາມາດຄົ້ນຫາຕົວເລກຕາມໃຈໄດ້ ຫຼື ໃສ່ຕົວເລກທີ່ຕ້ອງການບ່ອນນີ້. ຕົວຢ່າງ, ແອດຈະໃສ່ຕົວເລກທີ່ແອດຕ້ອງການແມ່ນ 7999 ແລ້ວກົດທີ່ຄົ້ນຫາຢູ່ບ່ອນນີ້. ຫຼັງຈາກນັ້ນລະບົບກໍຈະສະແດງເບີທີ່ຕ້ອງການຂຶ້ນມາແປດຕົວເລກຕາມຕົວເລກທີ່ຕ້ອງການບ່ອນນີ້. ເປັນປະເພດເບີງາມ ຫຼືວ່າເປັນເບີມົງຄຸນ, ເປັນເບີເນັດ ຫຼືວ່າເບີໂທ ແລະ ສະແດງລາຄາບ່ອນນີ້ ພ້ອມກັບຜົນບວກລວມຂອງແປດຕົວເລກ ແລະ ຖ້າຕ້ອງການສັ່ງຊື້ແມ່ນສາມາດສັ່ງຊື້ໄດ້ບ່ອນນີ້ເລີຍ. ສາມາດໂທ ຫຼື ທັກຫາ WhatsApp, Line ແລະ Messenger ກໍໄດ້. ໃນກໍລະນີລະບົບບໍ່ສະແດງຫຍັງ, ນັ້ນໝາຍຄວາມວ່າຕົວເລກທີ່ເຮົາຕ້ອງການແມ່ນບໍ່ມີໃນລະບົບ. ແຕ່ວ່າແອດຈະຍັງບໍ່ທັນໄດ້ກົດສັ່ງຊື້ເທື່ອ. ດຽວແອດຈະມາແນະນຳວິທີການຊອກຫາເບີຕາມຕຳແໜ່ງທີ່ຕ້ອງການ. ສຳລັບຕາມຕຳແໜ່ງທີ່ຕ້ອງການ, ຫ້ອງນີ້ແມ່ນສາມາດກຳນົດຕົວເລກເປັນ 020 ຫຼືວ່າ 030 ໄດ້. ຕົວຢ່າງ, ແອດຈະເລືອກເປັນ 020. ສ່ວນບ່ອນຫ້ອງນີ້ ນັ້ນໝາຍເຖິງຕຳແໜ່ງທີ່ຕ້ອງການ. ຕົວຢ່າງ, ແອດຕ້ອງການເລກ 5 ໃນຕຳແໜ່ງທີ 3 4 5. ສ່ວນໝວດໝູ່ສາມາດກຳນົດເປັນເບີມົງຄຸນ ຫຼືວ່າເບີງາມໄດ້ ຫຼື ເອົາຕາມລະບົບແນະນຳ ກໍຄືເລືອກທັງໝົດໄດ້ເລີຍ. ເຄືອຂ່າຍກໍສາມາດກຳນົດໄດ້, ຈະມີ Unitel, ລາວໂທລະຄົມ, T Plus, ETL ແລະ Best Telecom ສາມາດກຳນົດໄດ້ ຫຼື ສາມາດເລືອກທັງໝົດກໍໄດ້ເຊັ່ນດຽວກັນ. ຕົວຢ່າງ, ແອດຈະເລືອກເປັນຂອງລາວເທເລຄົມ ເພາະແອດຕ້ອງການສັ່ງຊື້ເບີຂອງລາວເທເລຄົມ. ປະເພດເບີແມ່ນສາມາດເລືອກເບີໂທບວກເນັດ, ຊິມເນັດ. ໃນຕົວຢ່າງນີ້ແອດຈະເລືອກທັງໝົດ ເພາະວ່າແອດຈະໃຫ້ເລືອກເຄືອຂ່າຍໃດກໍໄດ້. ສ່ວນຊ່ວງລາຄາແມ່ນສາມາດກຳນົດຕາມທີ່ເຮົາຕ້ອງການໄດ້, ກໍຈະມີຊ່ວງລາຄາປະມານບໍ່ເກີນ 200,000, 500,000 ຫາ 1 ລ້ານ, 1 ລ້ານຫາ 3 ລ້ານ ແລະ ຫຼາຍກວ່າ 3 ລ້ານ ກໍສາມາດກຳນົດຕາມງົບທີ່ຕ້ອງການ. ຕົວຢ່າງນີ້ແອດຈະເລືອກປະມານ 500,000 ຫາ 1 ລ້ານ. ສ່ວນຜົນລວມແມ່ນເລືອກເອົາທັງໝົດເລີຍ. ສ່ວນຜົນລວມຈະໝາຍເຖິງເອົາຜົນບວກຂອງແປດຕົວເລກມາບວກກັນ ຫຼື ຖ້າຫາກວ່າໃຜຕ້ອງການຜົນລວມເທົ່າໃດກໍສາມາດກຳນົດໄດ້ເຊັ່ນດຽວກັນ. ແຕ່ໃນຕົວຢ່າງນີ້ແອດກໍຈະເລືອກທັງໝົດ. ຫຼັງຈາກທີ່ເລືອກທັງໝົດແລ້ວ ແມ່ນກົດທີ່ຄົ້ນຫາເບີທີ່ຕ້ອງການໄດ້ເລີຍ. ຈະສັງເກດເຫັນວ່າບໍ່ມີເບີຢູ່ໃນລະບົບ, ນັ້ນໝາຍຄວາມວ່າເບີໂທແມ່ນບໍ່ມີ, ເນື່ອງຈາກວ່າອາດຈະເປັນໃນເລື່ອງຂອງການກຳນົດເຄືອຂ່າຍ ຫຼື ຊ່ວງລາຄາອາດຈະບໍ່ມີຢູ່ໃນລະບົບ. ເຊິ່ງຕົວຢ່າງແອດຈະເລືອກລາຄາປະມານ 3 ລ້ານກີບຂຶ້ນໄປ ແລ້ວລອງກົດຄົ້ນຫາບ່ອນນີ້ເບິ່ງວ່າຈະມີເບີຢູ່ໃນລະບົບບໍ່. ຈະສັງເກດເຫັນວ່າລະບົບມີເບີຕາມຕຳແໜ່ງທີ່ຕ້ອງການຂຶ້ນມາແບບນີ້ເລີຍ. ຖ້າຫາກວ່າລະບົບມີເບີແບບນີ້ຂຶ້ນມາ, ນັ້ນໝາຍຄວາມວ່າແມ່ນສາມາດທຳການສັ່ງຊື້ໄດ້ເລີຍ. ຕໍ່ໄປດຽວແອດຈະມາແນະນຳວິທີການຄົ້ນຫາເບີ ແລະ ສັ່ງຊື້ເບີແບບຕົວເລກທີ່ມັກ ແລະ ຕົວເລກທີ່ບໍ່ມັກແມ່ນສາມາດກຳນົດໄດ້. ໃນຕົວຢ່າງນີ້ແອດຈະເລືອກທີ່ເລກ 2, ເລກ 5 ແລະ ເລກ 8 ກໍຈະເປັນເລກທີ່ມັກ, ແລ້ວຈະເລືອກເລກທີ່ບໍ່ມັກກໍຈະກົດທີ່ເມນູເລກບໍ່ມັກ ແລ້ວກົດເລືອກ 0 3 9 ເປັນເລກທີ່ແອດບໍ່ມັກ. ສ່ວນບ່ອນເລກນຳໜ້າ, ໝວດໝູ່ເບີ, ເຄືອຂ່າຍ, ປະເພດເບີ ຫຼືວ່າຊ່ວງລາຄາເບີ ແລະ ຜົນລວມ ແມ່ນສາມາດກຳນົດ ຫຼື ບໍ່ກຳນົດກໍໄດ້. ອັນນີ້ແມ່ນຕາມຄວາມເໝາະສົມ ຫຼືວ່າຕາມຄວາມຕ້ອງການຂອງເຮົາໄດ້ເລີຍ. ຫຼັງຈາກທີ່ກຳນົດຮຽບຮ້ອຍແລ້ວ ກໍກົດທີ່ຄົ້ນຫາເບີໄດ້ເລີຍຢູ່ບ່ອນນີ້. ຈະສັງເກດເຫັນເບີລວມຂຶ້ນມາ, ລະບົບຈະຄົ້ນຫາໃຫ້ແບບນີ້ເລີຍ. ຈະສັງເກດເຫັນເບີມີແຕ່ສະເພາະເບີທີ່ມັກຂຶ້ນມາ, ສ່ວນເບີທີ່ບໍ່ມັກກໍຈະບໍ່ປາກົດຂຶ້ນມາ. ແລ້ວຫຼັງຈາກນັ້ນກໍສາມາດເລື່ອນລົງລຸ່ມ ເພື່ອທຳການຄົ້ນຫາເບີທີ່ຕ້ອງການສັ່ງຊື້. ຫຼັງຈາກທີ່ເຫັນເບີທີ່ຕ້ອງການສັ່ງຊື້ແລ້ວ ກໍສາມາດທຳການສັ່ງຊື້ໂດຍການກົດໃສ່ບ່ອນນີ້, ກໍຈະມີຊ່ອງທາງການຕິດຕໍ່, ສາມາດໂທຫາ ຫຼືວ່າສັ່ງຊື້ຜ່ານ WhatsApp, Line ຫຼື Messenger ໄດ້. ແອດແນະນຳແມ່ນໃຫ້ສັ່ງຊື້ຜ່ານ WhatsApp. ຫຼັງຈາກທີ່ກົດສັ່ງຊື້ຜ່ານ WhatsApp ແລ້ວ, ລະບົບກໍຈະດຶງຂໍ້ມູນຂຶ້ນມາແບບນີ້ເລີຍ, ກໍຈະມີເບີທີ່ຕ້ອງການສັ່ງຊື້ ເປັນປະເພດເບີມົງຄຸນ ຫຼືວ່າເປັນເບີງາມ ແລະ ເປັນເບີໂທ ຫຼືວ່າເບີເນັດ. ລະບົບກໍຈະດຶງຂໍ້ມູນຂຶ້ນມາແບບນີ້ເລີຍ, ເບີທີ່ຕ້ອງການສັ່ງຊື້, ລາຄາ ແລະ ເປັນກຸ່ມເບີງາມ ຫຼືວ່າເປັນເບີມົງຄຸນ. ຖ້າຕ້ອງການສັ່ງຊື້ ແມ່ນສາມາດສົ່ງ ແລະ ທຳການສັ່ງຊື້ນຳພະນັກງານເພິ່ນໄດ້ເລີຍ. ເຊິ່ງຕະຫຼາດຊິມ.com ເພິ່ນຮອງຮັບການຊຳລະເງິນຜ່ານທຸກທະນາຄານ ແລະ ກໍມີເກັບປາຍທາງພ້ອມ. ສຳລັບວິທີການຄົ້ນຫາເບີ ແລະ ສັ່ງຊື້ເບີແບບຕາມຕົວເລກ, ຕາມຕຳແໜ່ງທີ່ ທີ່ຕ້ອງການ ແລະ ເລກທີ່ມັກ ຫຼື ເລກທີ່ບໍ່ມັກກໍຈະມີປະມານນີ້.